າງບ່າວຮັດນີ້ແຫຼະພີ່ນ້ອງ ເພິ່ນມາແຕ່ບ້ານ ກໍເລີຍດຶງ ແລ້ວເຮົາໄປໃສເຮີ້ຍຕອນນັ້ນ? ຂາຍລູກຊີ້ນ. ຮະ? ຂາຍລູກຊີ້ນ. ບໍ່ແມ່ນໃດເນາະ. ຂອບບຸນຂອບຄຸນຫຼາຍໆ ທີ່ບໍ່ປະບໍ່ຖິ້ມ ຍື່ນມືເຂົ້າມາຊ່ອຍທາງຄອບຄົວບ່າວຍາວໃນຍາມລຳບາກເດີເນາະ. ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ພ້ອມຄອບຄົວ ພໍ່ແມ່ພີ່ນ້ອງເບິດສູ່ຄົນເດີ. ຊິໄປອັນນັ້ນກໍຊິຊື້ເຮືອນເນາະ ເຮືອນນັ້ນກໍບໍ່ມີເງິນບໍ່ນະ? ບໍ່ໄດ້ມີແລ້ວ ແຕ່ຊິເອົານຳຊົມແຫຼະ ຫຼືວ່າເອົາໄດ້ຢູ່ ເອົານຳລາວກ່ອນແຫຼະ ບໍ່ມີແລ້ວ. ເອົານຳລຸງໜວດກ່ອນບໍ່? ເອີ ໄດ້ມີເງິນແລ້ວ ແມ່ນເປັນຄົນບໍ່ໄດ້ມີເງິນເນາະ. ກະນີ້ແຫຼະ ເງິນກະຊິເປັນເງິນອັນນີ້ແຫຼະ ຈັກຊິວ່າແຫຼະ ເພາະວ່າຕ້ອງເອົາລູກເພິ່ນເມືອອີກເດ້ພີ່ນ້ອງເອີຍເນາະ. ຕ້ອງເອົາລູກເອົາຫຍັງເພິ່ນເມືອອີກ ກະເອົາເງິນອັນທີ່ຜູ້ເພິ່ນມາກິນດອກກິນທານໃສ່ຊອງນີ້ແຫຼະພີ່ນ້ອງເອີຍ ໄປຈັດໃຫ້ອ້າຍເພິ່ນ ກະສ່ວນນີ້ກະເອົາໄປຈັດໃຫ້ອ້າຍເພິ່ນເນາະ. ວ່າຢູ່ພີ້ເຮົາກໍຕ້ອງໃຊ້ຈ່າຍເນາະ. ແມ່ນ ແບບຢູ່ພຸ້ນແບບກໍຕ້ອງຊື້ໝູອີກເນາະ. ຊື້ໝູອີກ ຊື້ໝູຕ່າງບ້ານແດ່ ຊື້ແນວຢູ່ແນວກິນແຫຼະ ພີ່ນ້ອງເຮົາມາແດ່ແຫຼະ. ໄປປ່າຊ້າກໍມີສູດ ໃຫ້ຍາຄູໄປເບິ່ງແດ່ໄດ໋. ວ່າຍາຄູໄປເອງບໍ່? ເອີ ມັນກະເຮັດຕາມວິທີເພິ່ນນັ້ນແຫຼະເນາະ. ເອີ ເພາະວ່າເປົາລາວເອົາເຮັດເຄື່ອງບອກເຄື່ອງບັງໃຫ້ຄັກແນ່ເດ້ ບັງໃຫ້ອ້າຍອີກອະ. ບໍ່ໄດ້ແຕກຕ່າງກັບເອົາສົບເມືອນະ ເອົາກະດູກເມືອນະ. ກັນນັ້ນແຫຼະ ມັນກະເຮັດຄືກັນນັ້ນແຫຼະພີ່ນ້ອງເອີຍ ເວົ້າງ່າຍໆ ເຮັດຄ້າຍໆ ບໍ່ໄດ້ຕ່າງກັນກັບເຮົາເອົາສົບເມືອເນາະ ແຄ່ວ່າເປັນລູກເມືອຊື່ໆ ກະແບບອັນຄືເກົ່າ ເມືອກັບເພິ່ນກະ ໂອ້ຍ ພີ່ນ້ອງເອີຍ ມາ ຮຶບ ຮຶບ ກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ສະບາຍດີກັນເບິດຄູ່ສູ່ຄົນ ພີ່ນ້ອງເອີຍເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວບ້ານປ່າ ພໍ່ແມ່ພີ່ນ້ອງເອີຍເນາະ. ຕອນຊ່ວງເລິກແດ່ຈັກໜ້ອຍພີ່ນ້ອງເອີຍ ກະຫຼັງຈາກທີ່ແລ້ວພາລະກິດເນາະ ເບິດທຸກສິ່ງທຸກຢ່າງຫັ້ນລະພີ່ນ້ອງເອີຍ. ກ່ອນອື່ນກະຕ້ອງຂໍຂອບບຸນຂອບຄຸນເນາະ ທາງພໍ່ແມ່ພີ່ນ້ອງ ແລ້ວກະທີ່ຢູ່ໃນງານນັ້ນແຫຼະພີ່ນ້ອງເອີຍ. ຖືວ່າມາຕ້ອນຮັບຢ່າງດີເນາະພີ່ນ້ອງເອີຍ. ຂອບບຸນຂອບຄຸນບໍ່ໄດ້ຕິບໍ່ໄດ້ຕຽນເລີຍພີ່ນ້ອງ ທາງບ່າວຍາວ ເຊິ່ງນ້ຳໃຈ ເຊິ່ງຄົນບໍ່ຮູ້ຈັກກັນນະ ເພິ່ນກໍ ໂອ້ ມາຮ່ວມງານ ມາຖ້າຕັ້ງແຕ່ເວັນໆເນາະ. ກໍຕ້ອງຂອບບຸນຂອບຄຸນທັງແມ່ທັງເອື້ອຍເພິ່ນ ທັງພໍ່ ທັງແມ່ເພິ່ນກໍ ໂອ້ ທັງເອື້ອຍກໍຫໍ່ເຂົ້າຕຳແຈ່ວມາໃຫ້ພີ່ນ້ອງເອີຍເນາະ. ຂອບອົກຂອບໃຈເພິ່ນຫຼາຍໆ ແລ້ວກະຂອບອົກຂອບໃຈ ຂອບບຸນຂອບຄຸນທັງພໍ່ ມາລ້ຽງເຂົ້າລ້ຽງນ້ຳ ແລ້ວກະຍັງມາເຊົ່າຄ່າຫ້ອງຄ່າຫໍໃຫ້ອີກເດ້ພີ່ນ້ອງ. ໂອ້ຍເນາະ ຈັ່ງແມ່ນວ່າເຊິ່ງນ້ຳໃຈເພິ່ນເນາະ. ພໍດີບ່າວຍາວນອນກັບບ່າວຮັດສອງຄົນພີ່ນ້ອງເອີຍ. ຕອນແລກວ່າຊິນອນນຳກັນສາມຄົນແຫຼະ ມັນບໍ່ໄດ້ພີ່ນ້ອງ ຫ້ອງເນາະ ກໍເລີຍບ່າວບຸນກໍເລີຍລົງແຍກລົງໄປນອນຢູ່ອີກຊັ້ນສອງພຸ້ນແຫຼະພີ່ນ້ອງເອີຍເນາະ. ແຕ່ວ່າລາວໄປພັກຜ່ອນແລ້ວ ລາວເມື່ອຍພີ່ນ້ອງເອີຍເນາະ. ພໍ່ເພິ່ນກໍພາໄປລ້ຽງເຂົ້າລ້ຽງນ້ຳ ແລ້ວກໍຍັງມາເຊົ່າຫ້ອງເຊົ່າຫໍຢູ່ ແລ້ວກະເອົາເງິນກິນທານທຳບຸນນຳຜູ້ລ່ວງລັບເສຍໄປອີກພີ່ນ້ອງເອີຍເນາະ. ກະເຊິ່ງນ້ຳໃຈນະພີ່ນ້ອງເອີຍ ບໍ່ຍັງເຊິ່ງນ້ຳໃຈເພິ່ນແບບ ໂອ້ຍ ເຊິ່ງນ້ຳໃຈເບິດຄູ່ສູ່ຄົນນັ້ນແຫຼະພີ່ນ້ອງເອີຍ. ທັງຜູ້ທີ່ມາຮ່ວມງານນຳແບບບໍ່ຮູ້ຈັກກັນ ກໍຍັງແບບມາດ້ວຍໃຈນະພີ່ນ້ອງ ແບບມາຮ່ວມງານນຳ ທັງທີ່ບໍ່ແມ່ນຍາດຕິພີ່ນ້ອງ ເພິ່ນກໍຍັງມາຖ້າ ທັງທີມງານ ທັງບ່າວຍາວ ບ່າວຕຽງ ບ່າວບຸນນີ້ ຈົນຕັ້ງແຕ່ບາງຄົນກໍບ່າຍ 2 ບ່າຍ 3 ໂມງພີ່ນ້ອງເອີຍເນາະ. ມື້ອື່ນກໍຊິມີອີກພີ່ນ້ອງເອີຍ. ໄດ້ຍິນ ເຫັນທັງພີ່ກາລັນເນາະພີ່ນ້ອງເນາະ ພີ່ກາລັນທີ່ຊ່ອຍນ້ອງອັນນັ້ນນະພີ່ນ້ອງເອີຍ ນ້ອງຫຍັງກໍ ນ້ອງຫຍັງກໍ ເດີ ໂອ້ຍ ເດີ ເລີຍ ຄິດບໍ່ອອກເລີຍພີ່ນ້ອງ ລືມເບິດແລ້ວ. ກຸ້ງເຕັ້ນບໍ? ນ້ອງປູປ້ຽວ ໂອ້ຍ ໄປຕັ້ງຊື່ເນາະ ຂອງກຸ້ງເຕັ້ນ ຊື່ນ້ອງປູປ້ຽວພີ່ນ້ອງເອີຍ. ທັງພີ່ກາລັນເນາະ ເພິ່ນສົ່ງມາຖາມຢູ່ວ່າມື້ອື່ນເພິ່ນຊິມາ ເພາະວ່າເພິ່ນວ່າເພິ່ນຢູ່ນະຄອນປະຖົມນີ້ພີ່ນ້ອງເອີຍເນາະ ບໍ່ໄດ້ໄກກັນ ເພິ່ນຊິແວະມາກິນທານ ແລ້ວກະມາຮ່ວມງານນຳເນາະ. ຂໍຂອບອົກຂອບໃຈ ຂອບຄຸນ ຂອບຄຸນອ້າຍກາລັນເພິ່ນຫຼາຍພີ່ນ້ອງເອີຍເນາະ. ແລ້ວກະມີຫຼາຍທ່ານພີ່ນ້ອງເນາະ ທີ່ມາຮ່ວມງານມື້ອື່ນນີ້ກະເພິ່ນເຜົາມື້ວັນທີ ວັນຄານນະພີ່ນ້ອງ ອາດຊິແມ່ນ 11 ເນາະ. ນີ້ບໍ່ຍາວກໍບໍ່ຮູ້ເລື່ອງມື້ນີ້ວ່າເພິ່ນມື້ໃດ ຄືມີແຕ່ຄົນທາງຢູ່ຈັດແຈງເນາະ. ກະລະມີແຕ່ທາງພີ່ນ້ອງ FC ເພິ່ນກະສົ່ງມາຖາມວ່າ ບໍ່ໄດ້ເອົາພະຄູ ຫຼືວ່າອັນຍາຄູເນາະ ຫຼືວ່າພະໄປຈຸດທູບລຽກເອົາດວງວິນຍານທີ່ໝ່ອງຈຸດເກີດເຫດນັ້ນພີ່ນ້ອງເອີຍເນາະ. ແຕ່ວ່າບໍ່ຍາວຖາມທາງຜູ້ເອື້ອຍນ້ອງເພິ່ນໃດ ເພິ່ນເຮັດແລ້ວເນາະ ກະມີແຕ່ມື້ຊິເມືອພີ່ນ້ອງເອີຍ ມື້ຊິເມືອກະມີແຕ່ທາງໝູ່ເຮົາ ເອື້ອຍນ້ອງພີ່ນ້ອງເອີຍເນາະ ແມ່ນຈັ່ງຊິໄປຈຸດທູບເອົາກະດູກອ້າຍເມືອ ແລ້ວກະແມ່ນເອີ້ນເອົາເມືອ ມື້ຊິເມືອເນາະ. ແປັບໜຶ່ງເດີພີ່ນ້ອງເດີ ສາກແບັດໂທລະສັບກ່ອນ ເພາະວ່າສາຍສາກມີອັນດຽວພີ່ນ້ອງເອີຍເນາະ ຕົວໜຶ່ງວ່າສາຍມັນບໍ່ບຸນເອົາໄປ ເຈະເປົາແວງພີ່ນ້ອງເອີຍ. ໃຊ່ ບໍ່ເຂົ້າເຮີ້ຍ ນີ້ ເອົ້າ ເຮັດຫຍັງຄືນອນອີ່ມເຮັດຫຍັງ? ເອົາກວນເດ້ ເດັກນ້ອຍສອງຄົນບໍ່? ຢູ່ພຸ້ນແຫຼະ ພວກທັງເຮັດງານ ງານຄົນກາງເດ້ຊະ. ອໍ ກາງຄືນກໍມີບໍ່ເຈົ້ານະ? ຂ້ອຍເຮັດກາງຄືນ ເຂົາເຮັດກາງເວັນບາດນີ້. ແລ້ວບໍ່ໄດ້ປິດເລີຍບໍ່ງານນະ? ຕະຫຼອດ 24 ເລີຍ. ແລ້ວ ຢຸດມັນບໍ່ປາຢູ່ບາດນີ້. ປານີ້ເຊິ່ງກໍບໍ່ໄດ້ຢຸດ. ເຈົ້າເຮັດວຽກອັນບໍ່ປາ ບໍ່ປາຕະກີ້ບໍ່? ບໍ່ເກົ່ານີ້. ໂອ້ ຕ້ອງໄດ້ປີລາວກໍຢູ່ຫັ້ນເນາະ ພີ່ນ້ອງ. 10 ປີ. ກໍດີເດ້ພີ່ນ້ອງເອີຍ ຢູ່ເປັນຫຼັກເປັນແຫຼ່ງກັນເນາະ. ບໍ່ເມືອນຳບໍ່? ປີໃດຊິເມືອ? ປີໃໝ່. ປີໃໝ່ບໍ່? ເອົ້າ ພີ່ນ້ອງເອີຍ ກະແລ້ວວຽກແລ້ວງານກະແມ່ນ ຈັກຊິແມ່ນ ຍັງຕົກລົງກັນບໍ່ທັນໄດ້ຢູ່ພີ່ນ້ອງ ວ່າເລື່ອງເອົາດູກເມືອນີ້ຊິເຮັດແນວໃດເນາະ. ເພາະວ່າແນ່ນອນລະພີ່ນ້ອງເອີຍ ເພາະວ່າເຮົາຕ້ອງໄດ້ຈ້າງຂີ່ລົດເມືອ ເພາະວ່າເຮົາກໍບໍ່ສາມາດເອົາຂຶ້ນລົດບໍ່ຕຽງໄດ້ນະພີ່ນ້ອງເນາະ ເພາະວ່າມັນເກີດຫຍັງຂຶ້ນມາແລ້ວ ເຮົາກໍບໍ່ສະບາຍໃຈພີ່ນ້ອງ ເພາະວ່າມັນເປັນດວງວິນຍານຕາຍໂຫງເນາະ ພີ່ນ້ອງເອີຍ ດວງວິນຍານຕາຍໂຫງ. ກໍເພິ່ງເບິ່ງພີ່ນ້ອງເອີຍ ວ່າມັນ ທາງໝູ່ເຮົາຊິເຮັດແນວໃດເນາະ ໃຫ້ແລ້ວໂຕນີ້ກ່ອນ ບິດໂຕນີ້ໄປກ່ອນເນາະ. ກະຕອນໄປເຫັນເຫດການ ເຫັນເລືອດເຫັນຫຍັງ ອ້າຍກໍ ໂອ້ ພີ່ນ້ອງ ກັ້ນນ້ຳຕາບໍ່ຢູ່ເລີຍພີ່ນ້ອງເນາະ. ກຳແພງນະ ບໍ່ແມ່ນກຳແພງນ້ອຍໆເດ້ພີ່ນ້ອງ ບໍ່ແມ່ນຄວາມໜາມັນນີ້ ບໍ່ແມ່ນ ຫ້ວຍ ບໍ່ແມ່ນພີ້ພຸ້ນເນາະ. ຄວາມໜາມັນນີ້ພີ່ນ້ອງ ນີ້ ໜາປຶດໂລດເດ້ ຄວາມໜາມັນນະ. ຄຳຄົນມັນ ຄຳວ່າບໍ່ຕາຍນັ້ນພີ່ນ້ອງເອີຍ ມັນງຶດເນາະ ຕົກລົງມາທັບຖືກບໍ່ຕາຍນັ້ນ ເປັນຕາງຶດພີ່ນ້ອງເອີຍ ອັນທີ່ກຳແພງນະ. ມັນບໍ່ແມ່ນກຳແພງ ແຕ່ກອງອິດນີ້ຊື່. ແມ່ນ. ກຳແພງກໍຕົກແຕ່ງບາດ ແປດຄົນກໍຍັງຍົກບໍ່ຂຶ້ນ ຟັງຈາກອັນຍາມ ລປພ ເພິ່ນເວົ້ານະພີ່ນ້ອງເອີຍເນາະ ແປດຄົນເນາະ. ເຊິ່ງອ້າຍເພິ່ນກໍບອກ ອັນ ເຊິ່ງອ້າຍເພິ່ນກໍ ຄ່ອຍເຮີ້ຍ ເພງມັນເຂົ້າຄລິບບໍ່ໄດ້. ເຊິ່ງອ້າຍເພິ່ນ ບ່າວຍາວນີ້ ເຮັດວຽກມາຢູ່ຫັ້ນກະປະມານ 20 ປີຮອດເນາະ ພີ່ນ້ອງເນາະ. ແຕ່ກ່ອນແຕ່ກີ້ທຳອິດທຳບໍ່ ລາວນະເປັນ ລປພ ພີ່ນ້ອງເອີຍເນາະ ເປັນ ລປພ ຮູ້ສຶກວ່າໄດ້ເດືອນເທົ່າໃດຕອນນັ້ນນະພີ່ນ້ອງ ຕັ້ງແຕ່ບ່າວຍາວຍັງນ້ອຍໆ ພີ່ນ້ອງເອີຍ ອາຍຸປະມານ 12 13 ປີແລ້ວ. ແຕ່ວ່າບ່າວຍາວເປັນຄົນໂຕສູງນະພີ່ນ້ອງ ເປັນຄົນໂຕສູງ ເປັນຄົນອັນນະໂຄຍ ແລ້ວກໍມີຕັ້ງອັນວ່ານາຍຈ້າງເພິ່ນກໍຮັບເອົາບ່າວຍາວເຮັດວຽກໄດ້ສະບາຍ. ກໍເບິ່ງຈາກນ້ອງມູກໍແລ້ວພີ່ນ້ອງເອີຍ ນ້ອງມູລູກສາວລາວເອງນັ້ນແຫຼະເນາະ ຄົນສ່ຳກັນກັບນ້ອງສາທິດເດ້ພີ່ນ້ອງເອີຍ ແຕ່ວ່າໂຕເປັນສາວແລ້ວ ໃຫຍ່ກວ່າລອງລາວບ່າວເບິດແລ້ວພີ່ນ້ອງເອີຍເນາະ. ຄົນ 13 ປີ ບັດນ້ອງແຫວນແມ່ພີ່ນ້ອງ ຄົນໂຕນ້ອຍ ນ້ອງແຫວນນີ້ເກີດກ່ອນໃດພີ່ນ້ອງເອີຍ ຄົນລະລຸ້ນເລີຍເດ້ກັບນ້ອງມູ ແຕ່ວ່ານ້ອງມູໄປກວ່າແລ້ວເນາະ ໂຄຍແບບນັ້ນແຫຼະພີ່ນ້ອງເອີຍເນາະ. ແລະທີນີ້ລາວຢູ່ມາແລ້ວກະ ບ່າວຍາວເຂົາກະມາເຮັດວຽກພີ່ນ້ອງເອີຍເນາະ ມາເຮັດວຽກ ອັນນີ້ທຳອິດທຳບໍ່ ມາເຮັດວຽກນຳພໍ່ ຢູ່ກັບພໍ່ກັບແມ່ ເຮັດງານສວນພີ່ນ້ອງເອີຍເນາະ ສວນໝາກພິກ ໝາກໄຜ່ ໝາກເຂືອ ໝາກກ້ວຍ ມີຄົບເບິດທຸກຢ່າງ ຢູ່ຄອງ 9 ລຳລູກກາ ພີ່ນ້ອງເອີຍ ຕາມທີ່ບ່າວຍາວຈື່ຄັນບໍ່ຜິດເນາະ. ພັກຫຼັງມາຕໍ່ມາແລ້ວກະບ່າວຍາວກະເຂົ້າມາເຮັດວຽກ ພີ່ນ້ອງເອີຍເນາະ ເຂົ້າມາເຮັດວຽກນຳອ້າຍ ດ້ວຍຄວາມທີ່ມາກຸງເທບກຸງໄທ ບັດໝູ່ອອກມາກຸງເທບ ບັດບໍ່ເຫັນກຸງເທບຫັ້ນນະພີ່ນ້ອງ ມາກຸງເທບບັດເຫັນເປັນສວນເປັນໄຮ່ຫັ້ນນະເນາະ ກໍເລີຍຄິດຢາກເຂົ້າມານຳອ້າຍນຳຫຍັງຫັ້ນແຫຼະພີ່ນ້ອງເອີຍ. ບ່າວຍາວວ່າໄດ້ເງິນມື້ລະ 200 ແຫຼະພີ່ນ້ອງ ຄັ້ງແລກນະ ເຮັດງານຢູ່ໝູ່ບ້ານຊິດຊານີ້ 2 ເດືອນ ມື້ລະ 200 ບາດ ພີ່ນ້ອງເອີຍ. ຄັ້ງແລກເຂົ້າມາເຮັດຫຍັງໃນໝູ່ບ້ານ ຕົກແຕ່ງຕົ້ນໄມ້ຂຽວໆ ທີ່ພີ່ນ້ອງເຫັນນັ້ນແຫຼະພີ່ນ້ອງ ເພາະວ່າເຂົ້າໄປຂ້າງໃນນີ້ມັນຊິເປັນໝູ່ບ້ານພີ່ນ້ອງເອີຍ ມັນຈະເປັນໝູ່ບ້ານເນາະ ມັນຈະເປັນໝູ່ບ້ານ ບ້ານອັນ ເປັນຫຼັງໝູ່ບ້ານ ໝູ່ບ້ານເຂົ້າໄປໃຫຍ່ພີ່ນ້ອງ ເຂົ້າໄປຂ້າງໃນນະ ມັນຊິເປັນ ແລ້ວກະບ່າວຍາວກະຕັດຫຍ້າເນາະພີ່ນ້ອງເອີຍ ບ່າວຍາວເປັນຄົນຕັດຫຍ້າ ແລ້ວກະຕົກແຕ່ງຕົ້ນໄມ້ ກະຫຼາຍຢ່າງຢູ່ພີ່ນ້ອງ ຄືຍົກເຊັ່ນຕົວຢ່າງ ບາງເທື່ອມັນບິດເວລາງານເຮົາເນາະ ມັນກະຊິມີແບບຮັບງານພິເສດ ກະຄື ຢ່າງເຊັ່ນ ຍົກຕົວຢ່າງຄືຕົ້ນໄມ້ນະພີ່ນ້ອງ ຕົ້ນໄມ້ທີ່ມັນເລ່ ງ່າມັນເລ່ອອກມາຈັ່ງຊີ້ ບາງເທື່ອມີອັນ ບໍ່ແມ່ນເຖົ້າແກ່ ບໍ່ແມ່ນນາຍຈ້າງເຮົາພີ່ນ້ອງ ແຕ່ວ່າລູກບ້ານ ລູກໃນບ້ານນັ້ນແຫຼະ ຢູ່ໃນບ້ານນະ ເພິ່ນກະໃຫ້ເຮົາພິເສດນະພີ່ນ້ອງ ເຮົາກະຊິໄດ້ເງິນໃນຕອນນັ້ນ ເພິ່ນກະໃຫ້ເຮົາ ເອົ້າ ເຮົາ ດ້ວຍຄວາມທີ່ເຮົາເປັນເດັກບ້ານນອກບ້ານນາ ເຮົາປີນຂຶ້ນຕົ້ນໄມ້ເດ້ພີ່ນ້ອງ ເຮົາກະເກັ່ງຂຶ້ນໄປຕັດ ປອກໆໆ ແຕ່ວ່າຄວາມສ່ຽງມັນກະຫຼາຍ ຫຼາຍແບບໃດ ຄືບາງເທື່ອສາຍຟືນສາຍໄຟມັນຟາດຢູ່ນຳຕົ້ນໄມ້ເດ້ພີ່ນ້ອງເນາະ ຄວາມສ່ຽງມັນຢູ່ຕົງນັ້ນ. ແລ້ວກະຕໍ່ມາກະ ຕໍ່ມາ ເອົ້າ ແຕ່ກີ້ນະຄິດແບບຊີ້ພີ່ນ້ອງເອີຍ ຕໍ່ມາປຶບ ອ້າວ ມາເຮັດວຽກ ຄືມາເຮັດວຽກຢູ່ກຸງເທບ ແຕ່ວ່າດ້ວຍຄວາມທີ່ຍັງສົງໄສຢູ່ນະພີ່ນ້ອງ ເອົ້າ ເປັນໄວລຸ້ນເດ້ ບໍ່ມີຄວາມອົດທົນເນາະ ເວລາໄປຕັດຫຍ້າຕັດຫຍັງແຫຼະ ຂີ້ໝາພີ່ນ້ອງເອີຍ ຂີ້ໝາມັນພົ່ງຖືກໃສ່ເຮົານີ້ນະ ພົ່ງ ມັນຫຍ້າເດ້ ມັນພົ່ງຖືກເຮົານະ ບາງເທື່ອໝິ່ນເບິດເສື້ອເດ້ເນາະ. ຕອນນັ້ນບ່າວຍາວຢູ່ນີ້ ບ່າວຍາວໃສ່ເສື້ອສີສົ້ມພີ່ນ້ອງເອີຍ ປັດຈຸບັນນີ້ເພິ່ນໃສ່ເສື້ອສີຂຽວເນາະ ບ່າວຍາວໃສ່ເສື້ອສີສົ້ມຕອນນັ້ນ ບ່າວຍາວຈຳໄດ້ຢູ່ ຂີ້ໝາເຕັມກະຕົນກະໂຕນີ້ແຫຼະພີ່ນ້ອງເອີຍ ແລ້ວກະຕ້ອງຊັກຄູ່ມື້ ໝິ່ນເດ້ບາດນີ້ ເພາະ ແລ້ວກະເວລາບ່າວຍາວຊື້ເບຍ ຫຼືວ່າຊື້ນ້ຳໂຄກມາໃຫ້ກິນ ທາງອ້າຍໆກະຊິມັກແຊວວ່າ ໂອ້ຍ ໃຊ້ເງິນອັນໄປຕັດຫຍ້າຂີ້ໝາຖືກ ປະມານນີ້ນະພີ່ນ້ອງ. ເຮົາກະເລີຍ ພໍນີ້ ທີນີ້ກະເລີ່ມຂີ້ດື້ຢາກອອກແລ້ວບາດນີ້ພີ່ນ້ອງ ເລີ່ມຢາກອອກແລ້ວ. ຕໍ່ມາກະທາງບ່າວຮັດນີ້ແຫຼະພີ່ນ້ອງ ເພິ່ນມາແຕ່ບ້ານ ກະເລີຍດຶງ ແລ້ວເຮົາໄປໃສເຮີ້ຍຕອນນັ້ນ? ຂາຍລູກຊີ້ນ. ຮະ? ຂາຍລູກຊີ້ນ. ບໍ່ແມ່ນໃດ ບໍ່ແມ່ນໃດເຮີ້ຍເອີຍ ລູກຊີ້ນນີ້ຕ່າງຫາກໃດ ພຸ້ນໃດ ແຕ່ອັນງານດອກໄມ້ພຸ້ນ. ເອີ ແມ່ນເນາະ. ເຮົາໄປໃສຕອນນັ້ນນະ? ໄປຄອງເຕີຍ. ຄອງເຕີຍບໍ່ນະ? ໄປນະ ໄປໂຮງງານຄອງເຕີຍ ຖືກຄົນໄທຕີອີກ. ໂອ້ຍ ເມົາເຫຼົ້າຂາວພີ່ນ້ອງເອີຍ ເມົາເຫຼົ້າຂາວ ເຈີໄທຕີ ປົບອອກໄປຫາແມ່ພີ່ນ້ອງ ບາດນີ້ ໂປ ປົບອອກໄປເຮັດງານສວນນຳແມ່ ປົບອອກໄປງານສວນນຳແມ່ ແລ້ວກະເລີ່ມໃຫຍ່ເປັນບ່າວເປັນບ່າວຂຶ້ນມາໄດ໋ ພີ່ນ້ອງເອີຍ ບາດນີ້ ເລີ່ມໃຫຍ່ເປັນບ່າວຂຶ້ນມາ ປົບໄປເຮັດງານສວນນຳແມ່ ກັບເມືອບ້ານ ບໍ່ເຫິງກໍແມ່ນແມ່ເສຍຊີວິດ ແມ່ເສຍຊີວິດ ຫຼັງຈາກນັ້ນກະ ແມ່ເສຍຊີວິດນີ້ເສຍຢູ່ໄທເດ້ພີ່ນ້ອງເອີຍ ເພາະວ່າແມ່ເຮັດວຽກຢູ່ຄອງເກົ້ານຳລູກກາເດ້. ຫຼັງຈາກນັ້ນກະທາງອັນອ້າຍ ບໍ່ວັນນີ້ແຫຼະພີ່ນ້ອງ ລາວກໍຍັງແບບວ່າຢູ່ກ່ອນຫັ້ນອີກແຫຼະພີ່ນ້ອງ ຈົນຮອດວ່າ 20 ປີ ເຮັດວຽກຢູ່ນີ້ພີ່ນ້ອງເນາະ 20 ປີແລ້ວພີ່ນ້ອງ ບໍ່ແມ່ນວ່າ ສຳລັບສ່ວນໂຕບ່າວຍາວຄິດວ່າ ໂອ້ໂທ້ ເຫິງພໍສົມຄວນເນາະ. ແຕ່ກ່ອນອື່ນບ່າວຍາວກໍຕ້ອງຂໍຂອບບຸນຂອບຄຸນທາງພໍ່ແມ່ພີ່ນ້ອງ FC ເບິດຄູ່ສູ່ສູ່ຄົນນັ້ນແຫຼະເນາະ ພີ່ນ້ອງເອີຍ ທີ່ເຂົ້າມາກົດໃຫ້ກຳລັງໃຈ ແລ້ວກະແຮງເຊຍແຮງໃຈມາດ້ວຍຕົນເອງ ເພິ່ນກໍມາບໍ່ເກິບໍ່ໄກກໍຍັງມາພີ່ນ້ອງ. ໂອ້ຍ ນັບຖືນ້ຳໃຈພໍ່ແມ່ພີ່ນ້ອງຝັ່ງໄທເນາະ ຂອບບຸນຂອບຄຸນຫຼາຍໆ ທີ່ບໍ່ປະບໍ່ຖິ້ມ ຍື່ນມືເຂົ້າມາຊ່ອຍທາງຄອບຄົວບ່າວຍາວໃນຍາມລຳບາກເດີເນາະ ໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ພ້ອມຄອບຄົວພໍ່ແມ່ພີ່ນ້ອງເບິດຄູ່ສູ່ສູ່ຄົນເດີເນາະ. ສ່ວນເລື່ອງອື່ນກໍຈັ່ງວ່າກັນພີ່ນ້ອງເອີຍ ສຳລັບບ່າວຍາວຕອນຄິດຕອນນີ້ຄິດແຕ່ວ່າເອົາໃຫ້ເລື່ອງທີ່ນີ້ມັນຈົບກ່ອນພີ່ນ້ອງເອີຍເນາະ. ກະມາເຫັນໂລງສົບອ້າຍພີ່ນ້ອງເອີຍເນາະ ກະນີ້ແຫຼະ ເພິ່ນເວົ້າຢູ່ ຄຳບໍ່ເຫັນໂລງສົບກໍບໍ່ຫຼັ່ງນ້ຳຕາພີ່ນ້ອງເອີຍເນາະ. ອັນນີ້ຄືຄຳຜູ້ໂບຮານເພິ່ນເວົ້າອີ່ຫຼີເດ້ພີ່ນ້ອງ ກໍເລື່ອງຈິງນະ. ຄຳບໍ່ເຫັນໂລງສົບກໍບໍ່ຫຼັ່ງນ້ຳຕາ ຕອນມີຊີວິດຢູ່ກໍຢູ່ໃຜຢູ່ມັນນະພີ່ນ້ອງເນາະ ກໍບໍ່ໄດ້ໂທຄຸຍກັນເນາະ ເພາະວ່າເພິ່ນເປັນຄົນທີ່ບໍ່ມັກຮັບໂທລະສັບ ທາງອ້າຍວັນນີ້ ບາງເທື່ອອ່ານແລ້ວກໍບໍ່ຕອບຫັ້ນນະພີ່ນ້ອງເນາະ. ຖາມວ່າເພິ່ນມີພະຄຸນກັບບ່າວຍາວກັບບ່າວບຸນແບບໃດ ກໍຄືພີ່ນ້ອງໜ້າຈະຈຳໄດ້ວ່າ ທາງອ້າຍເພິ່ນນີ້ເອົາລົດໃຫ້ບ່າວບຸນນີ້ ລົດອີໂກ້ແຄັບນະພີ່ນ້ອງເອີຍເນາະ ສະມາດແຄັບນະ ຜ່ອນ 300,000 ເນາະ ພ້ອມດ້ວຍເມຍລາວນຳຫັ້ນແຫຼະພີ່ນ້ອງເອີຍເນາະ. ສ່ວນທາງບ່າວຍາວເອງ ກໍເປັນລົດຄັນເກົ່າທີ່ບ່າວຍາວ ອັນທີ່ມັນເສຍໄປຫັ້ນແຫຼະພີ່ນ້ອງເອີຍ ທີ່ເພິ່ນມາຍຶດໄປ ກໍແມ່ນ ກໍເປັນເງິນເອື້ອຍກັບອ້າຍເພິ່ນນີ້ແຫຼະ ຄອຍຊັບພອດນ້ອງເນາະ ທີ່ເປັນອ້າຍມີພະຄຸນ ຊ່ອຍເຫຼືອນ້ອງມາໂດຍຕະຫຼອດຫັ້ນແຫຼະພີ່ນ້ອງເອີຍເນາະ. ກໍໄປກໍບໍ່ໄດ້ລ່ຳລາ ບໍ່ໄດ້ກັນຈັກຄຳເນາະ. ເອົ້າ ພີ່ນ້ອງເອີຍ ຍັງບໍ່ໄດ້ອາບຮອດນ້ຳຮອດໃນພີ່ນ້ອງເອີຍເນາະ ມີແຕ່ທາງບ່າວຍາວເອງກະຊິໂທເບິ່ງເອື້ອຍກ່ອນ ນອນແລ້ວບໍ່ເນາະ. ນາງແຫວນ ນາງແຫວນກໍສົ່ງມາຖາມຕະຫຼອດເດ້ພີ່ນ້ອງເອີຍເນາະ ຢ້ານລະບ່າວບໍ່ມີຫ້ອງ ລະບ່າວຮອດໃສເນາະ. ເອີຍລູກ ອັນ ລະບ່າວຮອດຫ້ອງແລ້ວ ຮອດຫ້ອງແລ້ວເດີ. ຈັກໜ້ອຍໂທຫາເດີ ເດີ. ຫາປ້າບົວກ່ອນເນາະ ນອນແລ້ວບໍ່? ເອື້ອຍກໍຢາກໂທມາຫານ້ອງນີ້ແຫຼະພີ່ນ້ອງ ເຫັນຄລິບແລ້ວກໍໄຫ້ນຳ ທາງເອື້ອຍບົວກໍແຫຼະ ໂທມາກະ ຄືໄດ້ຍິນປ້າຈ້ອຍເວົ້າວ່າ ບໍ່ມີເງິນຮອດເງິນຊື້ອັນໃໝ່ຫຍັງເຮືອນນ້ອຍໃຫ້ອ້າຍ ພີ່ນ້ອງເອີຍ ລ້ານດຽວໜຶ່ງກະເນາະ ບໍ່ມີກະບໍ່ມີນີ້ແຫຼະ ພີ່ນ້ອງເອີຍ ທາງປ້າບົວນີ້ກໍໄດ້ເນາະ ນອນຫຼັບແລ້ວ ພີ່ນ້ອງເອີຍ ຢູ່ບ້ານເມືອງເຮົາ. ມາຊ້ຳ ວ່າຊິໂທມາລົມເລື່ອງບໍ່ມີອັນນັ້ນແຫຼະເນາະ ເພາະວ່າຢູ່ທາງບ້ານກໍຕ້ອງເສຍໝູເດ້ພີ່ນ້ອງເອີຍ ຕ້ອງເສຍໝູລ້າງບ້ານທຸກຢ່າງເດ້ ເພາະວ່າເຮົາເສຍຊີວິດຢູ່ນອກພື້ນທີ່ເດ້ພີ່ນ້ອງ. ແລ້ວກໍໄດ້ຍິນປ້າຈ້ອຍເວົ້າວ່າ ໂອ້ຍ ທາງອັນປ້າບົວກໍບໍ່ມີເງິນຊື້ອັນເຮືອນນ້ອຍໃຫ້ອັນ ໃຫ້ອ້າຍ ບໍ່ມີເງິນຊື້ໝູ ຊື້ຈັດຊື້ຫຍັງໃຫ້ທາງອ້າຍວ່າຊັ້ນເນາະ. ກໍຄື ໂທມາແລ້ວ. ໂລ ໄມ່ນອນບໍ່? ນອນແລ້ວເນາະ. ຢູ່ໃສ? ຢູ່ນາຄືຢູ່ເຮືອນ? ນາ. ຢູ່ນາ. ເຮັດໃດ? ຮະ? ເຮັດໃດ? ນອນຊື່ນີ້ແຫຼະຕະກີ້. ຄືເຫັນປ້າຈ້ອຍວ່າຊິໄປອັນນັ້ນ ກໍຊິຊື້ເຮືອນເນາະ ເຮືອນມັນກໍບໍ່ມີເງິນບໍ່ນະ? ບໍ່ໄດ້ມີແລ້ວ ແຕ່ຊິເອົານຳຊົມແຫຼະ ຫຼືວ່າເອົາໄດ້ຢູ່ ເອົານຳລາວກ່ອນແຫຼະ ບໍ່ມີແລ້ວ. ເອົານຳລຸງໜວດກ່ອນບໍ່? ບໍ່ມີເງິນແລ້ວ ແນວເປັນຄົນບໍ່ໄດ້ມີເງິນເນາະ. ກະນີ້ແຫຼະ ເງິນກະຊິເປັນເງິນອັນນີ້ແຫຼະ ຈັກຊິວ່າແຫຼະ ເພາະວ່າຕ້ອງເອົາລູກເພິ່ນເມືອອີກເດ້ພີ່ນ້ອງເອີຍເນາະ ຕ້ອງເອົາລູກເອົາຫຍັງເພິ່ນເມືອອີກ ກະເອົາເງິນອັນທີ່ຜູ້ເພິ່ນມາກິນດອກກິນທານໃສ່ຊອງນີ້ແຫຼະພີ່ນ້ອງເອີຍ ໄປຈັດໃຫ້ອ້າຍເພິ່ນ ກະສ່ວນນີ້ກະເອົາໄປຈັດໃຫ້ອ້າຍເພິ່ນເນາະ. ຢູ່ພີ້ເຮົາກໍຕ້ອງໃຊ້ຈ່າຍເນາະ. ແມ່ນ ຢູ່ພຸ້ນບັດກໍຕ້ອງຊື້ໝູອີກເນາະ. ຊື້ໝູອີກ ຊື້ໝູດ່າງຫວານແດ່ ຊື້ແນວຢູ່ແນວກິນແຫຼະ ພີ່ນ້ອງມາແດ່ແຫຼະ. ໄປປ່າຊ້າກໍມີສູດ ໃຫ້ຍາຄູໄປເບິ່ງແດ່ໄດ໋. ວ່າຍາຄູໄປເອງບໍ່? ມັນກະເຮັດຕາມວິທີເພິ່ນນັ້ນແຫຼະເນາະ. ເພາະວ່າເປົ່າລາວເອົາເຮັດເຄື່ອງບອກເຄື່ອງວັງໃຫ້ຄັກແນ່ເດ້ ວັງໃຫ້ອ້າຍອີກອະ. ບໍ່ໄດ້ແຕກຕ່າງກັບເອົາສົບເມືອນະ ເອົາກະດູກເມືອນະ. ກັນນັ້ນແຫຼະ ມັນກະເຮັດຄືກັນນັ້ນແຫຼະພີ່ນ້ອງເອີຍ ເວົ້າງ່າຍໆ ເຮັດຄ້າຍໆ ບໍ່ໄດ້ຕ່າງກັນກັບເຮົາເອົາສົບເມືອເນາະ ແຄ່ວ່າເປັນລູກເມືອຊື່ໆ ກະແບບອັນຄືເກົ່າ ເມືອກັບເພິ່ນກະສວດໃໝ່ຄືເກົ່າ ຍາດຕິພີ່ນ້ອງກໍມາຕຸ້ມມາໂຮມກັນອີກຄືເກົ່າ ພີ່ນ້ອງເອີຍ ລູກເມືອກັນແຫຼະ ແບບເກົ່າ. ນ້ອງເຂົາກໍລໍຄືກັນ. ແມ່ນ ບາດນີ້ຄົນຢູ່ທາງບ້ານນະ ບໍ່ມີເງິນຊິຈັດງານໃຫ້ອ້າຍ ບາດນີ້ພີ່ນ້ອງເອີຍ. ນີ້ແຫຼະ. ແລ້ວເອົາຢືມຕັງລຸງໜວດແຫຼະກ່ອນເນາະ ຈັ່ງເມືອຈັ່ງວ່າກັນນັ້ນແຫຼະ. ທາງນີ້ກໍຄຳມັນເຖິງເງິນທີ່ວ່າທາງໝູ່ຄູ່ເພິ່ນນີ້ແຫຼະເນາະ ໝູ່ຄູ່ເພິ່ນຢູ່ທາງພີ້ແຫຼະ ກິນເຫຼົ້າກິນທານນີ້ແຫຼະ ກະເພາະວ່າເພິ່ນຕ້ອງມອບໃຫ້ທາງເຮົາຢູ່ແລ້ວ ແລ້ວກະເຮົາຈະເມືອເຮັດໃຫ້ ອັນເຮັດວຽກແລ່ນວຽກນຳອ້າຍແຫຼະ ພີ່ນ້ອງເອີຍເນາະ. ຄຳວ່າຫຍັງກະເກັບໄວ້ເຮັດບຸນເຮັດສິນໃຫ້ອ້າຍກໍແຮງຄັກຫັ້ນແຫຼະ ພີ່ນ້ອງເອີຍເນາະ ເພາະວ່າສາມ ເອົາໃຊ້ຂອງອື່ນເຮົາກໍຢູ່ບ້ານເນາະ. ເຢັນ. ອ້າຍຫາກໍ ອ້າຍກໍບໍ່ໄດ້ນັ້ນ ຕະກີ້ກໍເຮົາກໍບໍ່ມີ. ແລ້ວເຮົາຢູ່ບ້ານເລີຍ ແຕ່ຊື້ປາແດກແປ້ງນົວກິນ ບໍ່ຢາກມີເດ້. ຢູ່ບ້ານເຕັງກໍຢູ່ບ້ານຄືກັນນັ້ນແຫຼະ ຄືໂຕເຫັນນັ້ນແຫຼະ. ນັ້ນຈັ່ງວ່ານະ. ຢູ່ບ້ານກັນຊິໄດ້ ຂອງຄົນບໍ່ໄດ້ຫາຫຍັງເນາະ ໄປກັນ ຢູ່ບ້ານຄືກັນແຫຼະ ຍິ່ງມາແບບຊີ້ຍິ່ງໜັກເດ້ ພີ່ນ້ອງເອີຍເນາະ ຄືຮູ້ກັນນັ້ນແຫຼະເນາະ ເຂົ້າມາເມືອງກຸງເມືອງໃຫຍ່ນີ້ ເວົ້າງ່າຍໆ ລຳພັງດ້ວຍເຮົາທີ່ເຮົາຫາເງິນຢູ່ພີ້ດີ ຍັງບໍ່ມີເດ້ພີ່ນ້ອງ. ອັນນີ້ຄົນມາ ຄົນຕ່າງບ້ານມາທາງພີ້ນະ ພີ່ນ້ອງເອີຍເນາະ. ຄົນມາແຕ່ຕ່າງບ້ານ ຫຼານກໍຍັງກຸ້ມໃສ່ອີກ ພີ່ນ້ອງເອີຍ ຍັງໄປລ້ຽງເຂົ້າລ້ຽງນ້ຳລູກຫຼານອີກ ຊື້ເຂົ້າຕົ້ມຂະໜົມໄປກິນອີກ. ອ້າວ ວ່າຄົນຫາເງິນຢູ່ພີ້ມັນຍັງ ຫຼານກັນຫຼານບໍ່ມີເງິນເນາະ. ຄິດເບິ່ງຫັ້ນແຫຼະ ຫຼານກະ ມາເກາະກິນເຫຼົ້າ ຫຼານ ທັງນ້ອງແຫວນ ທັງນ້ອງໂມກໍໄດ້ ພີ່ນ້ອງເອີຍ. ຫຼານກະ ເງິນ 50 ບາດໜຶ່ງປະຈັນ ວ່າແມ່ຊິໄດ້ໃຫ້ແມ່ກໍບໍ່ມີ ມັນຈະເຮັດໄດ້ຊະ. ແມ່ຢູ່ທາງບ້ານກໍບໍ່ມີເງິນເດ້ເນາະ ບັດຫາກູ້ຫາຢືມເອົາໄດ້ເວີຍ. ຫັ້ນແຫຼະ ກະແລງຮອດມື້ມັນຮອດຍາມ ມັນກະຢືມກໍຢືມແຫຼະ ໄອ້ນ້ອງເຮົາແຫຼະເອີຍເນາະ. ເຮັດໄດ້ຊະ ຈຳເປັນເດ້. ວ່າ ໂອ້ຍ ຫາຢືມແຫຼະວ່າ ຊິໄດ້ວ່າ ເອີຍວ່າ ມັນບໍ່ມີແລ້ວວ່າ ຫາກູ້ຫາຢືມເອົາແລ້ວວ່າ. ຈຳເປັນນະ. ຍັງຄິດຢູ່ແລ້ວວ່າບໍ່ຊື້ຊິເອົາໃສເດ້ວ່າ ເຈົ້າຂອງບໍ່ມີເງິນເດ້ເນາະ. ຂະໜາດອັນລຳພັງເຈົ້າຂອງຊື້ກິນກໍຍັງບໍ່ມີເດ້. ແລະພີ່ນ້ອງເອີຍ ມີກໍຢືມ ຫາຢືມກູ້ກັນ ຊ່ອຍກັນແຫຼະພີ່ນ້ອງ ເກັບກັນ. ເຮັດວຽກດ່ວນວ່າຢາກໃຫ້ມັນແລ້ວວ່າ ບັກຄົນມາແຕ່ໄຮ່ນາເບິດ. ອື່ນຊິໃຫ້ລາວເອົາແກ່ລາວຜົວເມືອບາດນີ້ ວ່າລຸງຈ້ອຍມາຊ່ອຍກ່ຽວເຂົ້າກ່ຽວນ້ຳແລ້ວ ລາວກະຂົນເຂົ້າຂຶ້ນໄຮ່ນາໃຫ້ວິດ. ຝົນບໍ່ຕົກເນາະ. ຝົນຕົກຢູ່ບໍ່? ຝົນມັນຢາດໜ້ອຍໜຶ່ງບາດນີ້ ບັດຢ້ານມັນຕົກອີກເນາະ ເຮົາບັດ ຖ້າເຮົາບໍ່ແລ້ວ ບັດເທື່ອເຮົາມີວຽກຊິແລ້ວ ບັດເພື່ອເຮົາຊິໄດ້ມາແມ່ນບໍ່? ມີວຽກບັດນີ້ ດຽວມື້ອື່ນນະ ລາວກຽມຊິເຂົ້າບ້ານຫັ້ນ ລາວຊິເອົາເຂົ້າເມືອສີຫັ້ນ ລາວວ່າເອົາເຂົ້າເມືອສີ ແລ້ວກໍເອົາລາວຫົວລາວຫຍັງເມືອເລີຍ ລາວວ່າ. ເຮົາກະຊື້ປູນອີກຈັກສອບໄປເທຕັ້ງເຮືອນນ້ອຍເນາະ ຊື້ເອົາປູນອີກເນາະ ໄປແບບ ຄືວ່າເຮັດວິທີແບບຄືອັນ ເອົາໄປຖິ້ມຫັ້ນ ຄົນຄືເຮົາຢູ່ບ້ານຫັ້ນນະ ເພິ່ນວ່າໄປດາມມາ ເອົາກະດູກມາ ເຮົາເອົາກະດູກແບບອັນຖິ້ມຊາດ. ກໍມັນກໍບໍ່ໄດ້ ມັນກໍແບບດຽວກັນເບິດ ຈັດບໍ່ໄດ້ ແຄ່ເອົາລູກເມືອຊື່ນະ. ແຄ່ເອົາລູກໄປຊື່ ແຕ່ວ່າເຮົາຊິຈັດແບບມີເຄື່ອງບອກເຄື່ອງບັງ ຈັດຄືອັນນັ້ນແລ້ວ ຈັດຄືນັ້ນແຫຼະ ແຄ່ວ່າເຮົາເອົາລູກເມືອຊື່ນີ້ແຫຼະ. ປ້າລາວວ່າ ເອົາເຮັດວິທີເອົາເຊີນເພິ່ນເຂົ້າໄປຢູ່ໄວ້ ພະເຄື່ອງແດ່ໄດ້ ແຕ່ບໍ່ມີແນວຊິເອົາມາໃສ່ໂລດລາວວ່າ. ຢູ່ ຜູ້ປ້າຜູ້ລາວເຄີຍເອົາມາເດ້ ລາວເວົ້ານະ. ແຕ່ປ້າແປ້ງບໍ່? ບໍ່ ບໍ່ພົມເດ້. ອໍ ເອົ້າ ເອົາໃຜມາ? ເອົາ ເອົາອັນ ບໍ່ພົມບໍ່? ອັນນີ້ພົມນະ. ເອົາລູກ ອັນນັ້ນກໍເນາະ ອັນນັ້ນກໍລູກຄືກັນ. ເອົາລູກອັນນີ້. ເອົາໃຜນະ? ຮະ? ອັນນີ້ກໍລູກອັນ ລາວກໍວ່າເມຍນັ້ນຢູ່ ອັນ ພົມລູກໄອ້ດຽນນະ. ພົມຕາຍ. ເອົາ ຕົວໄປຢູ່ໃສມາ ຕົວບໍ່ຮູ້ວ່າພົມຕາຍ? ບໍ່ໄດ້ຮູ້ເລີຍ. ຕາຍເນາະ. ອັນນີ້ກະ ໃຜບໍ່ຮູ້ ຮັດແທ້ ຮູ້ແລ້ວບໍ່ໄດ້ຮູ້. ໂອ້ ໂອ້ຍ ມັນຕົວຊິເຂົ້າ 3 ປີເດ້ ບໍ່ແມ່ນຮອດແລ້ວບໍ່ຈັກ. ຊິເຮັດບຸນແລ້ວ ຊິເຮັດບຸນແລ້ວ ນີ້ ຊິເຮັດບຸນເດືອນ 2 ນີ້ ບໍ່ໄດ້ຮູ້ເລີຍ. ໂອ້ຍ ຊິເຮັດບຸນເດືອນ 2 ນີ້ ລາວຊິຫາມື້ນີ້ແລ້ວເຂົ້ານີ້ເວົ້າຢູ່. ລາວກະ ມັນຕາຍຢູ່ພີ້ ຈັກຊິເວົ້າ ໂຕວ່າເພິ່ນຮູ້ ຕາຍຢູ່ພີ້ແຫຼະ. ເອົາລູກເມືອ. ເຮັດງານເປັນ ຈັກແຫຼະ ເອງກໍບໍ່ຮູ້ ຄິດເອງກໍຢູ່ບ້ານ. ບໍ່ຮູ້ ຜົມຕາຍ ອີກວ່າໂທຖາມເບິ່ງ ຖ້າມີເຄື່ອງໄມ້ເຄື່ອງຫຍັງກໍໃຫ້ຝາກມານຳວ່າ ພໍໄດ້ເຮັດເຄື່ອງວາງໃຫ້ວ່າ ຄັນເພິ່ນມີແບບເຄື່ອງໂຕໃດທັນໄດ້ນຸ່ງ ຖ້າບໍ່ມີກໍຊິໄປຫາຊື້ເອົາໃໝ່ວ່າ ໃຫ້ອ້າຍວ່າ. ແລະພີ່ນ້ອງເອີຍເນາະ ເປັນເກີບເປັນຫຍັງຫັ້ນແຫຼະ ຊິບັງໃຫ້ອ້າຍເນາະ ເກີບ ຜ້າແພເດ້ ຂອງເກົ່າເພິ່ນນັ້ນບໍ່ ຫຼືວ່າແນວໃດ? ອັນໃດ ອັນໃໝ່ ຊິຊື້ເອົາໃໝ່ແຫຼະ ເຄື່ອງໃໝ່ບໍ່ ຫຼືວ່າເຄື່ອງເກົ່າ? ຊິຊື້ເອົາເຄື່ອງໃໝ່. ຊື້ເອົາແບບພວກເກີບພວກຫຍັງ ພວກສົ້ງພວກຫຍັງຫັ້ນແຫຼະ ຊຸດເສື້ອ ຊິໄດ້ເອົາບັງເດ້ ຜ້າມີແພເດ້ເນາະ. ບັງໃຫ້. ພີ່ນ້ອງມາກະຈຳເຮົາບໍ່ໄດ້ບໍ ຈຳຮອດໝໍຕິລູກລຸງພາເຮົາບໍ່ໄດ້. ເບິ່ງ ເບິ່ງແລ້ວແມ່ນລະຫວາອັນນີ້ ລາວ ເຮັດເຂື່ອນກໍຊ່າງວ່າຄືກຳດອກກຳນັ້ນ ລາວວ່າໃຫຍ່ ບໍ່ໄດ້ເຫັນລາວແຕ່ຫຼາຍປີເນາະ 10 ປາຍປີ 20 ປີ ລາວມັນຢາກຄືຄົນທາງໄທພີ້ເດບາດນີ້ ເບິ່ງປາກລາວ ເອົ້າ ແມ່ນລະຫວານີ້ ໃສ່ໝວກ ໃສ່ໝວກແບບ ບໍ່ ເຫັນແຕ່ກີ້ມັນສູງໃຫຍ່ກວ່າເຮົາ ແມ່ນ ແຕ່ກີ້ລາວສູງ ບາດນີ້ລາວຕຸ້ຍບາດນີ້. ພີ່ນ້ອງເອີຍ ພີ່ນ້ອງເອີຍ ພີ່ນ້ອງມາຫຼາຍ ພີ່ນ້ອງທາງອັນເພິ່ນມາເຮັດວຽກ ຢູ່ ແລ້ວໄອ້ພີ່ນ້ອງທີ່ມາຫຼາຍໆນະ ກັບເບິດບໍ່? ກັບກະເຂົ້າໝໍເງິນ ເຂົ້າໝໍສີນາກັບເນາະ ກະ ໝໍເງິນລາວຍັງຊິມາຢູ່ມື້ນັ້ນນະ ແຕ່ວ່າສີນາລາວຊິບໍ່ໄດ້ມາ. ແລ້ວກະເຂົາ ໃຜຜູ້ໜຶ່ງນະ? ບໍ່ເກດ. ຮະ? ບໍ່ເກດ. ວ່າກອງບໍ່ເກດ ກັນຍັງຈຳບໍ່ໄດ້ບໍ? ໂອ້ ຄິດ ບໍ່ເກດລາວກໍຢູ່ເມືອງໄທຕະໂດນເລີຍເນາະ. ຈຳລາວບໍ່ໄດ້ ໂທມາເວົ້ານຳເຕັງ ແລ້ວຄືດຶງກັນແທ້ເດີ. ວ່າຄິດເຫິງເຕີບ. ຢືນເບິ່ງເຫິງເຕີບ. ລາວກັບບໍ່? ກັບແລ້ວ ເພິ່ນກັບແລ້ວ. ລາວບໍ່ໄດ້ມາ ມາແຕ່ມື້ດຽວນີ້ແຫຼະ. ກັບແລ້ວເພິ່ນມື້ ເພາະວ່າເພິ່ນກໍວຽກງານເພິ່ນ ເພິ່ນມາທາງນີ້ກໍດີແຫຼະເນາະ. ກໍດີ ແບບວ່າເຮົາກໍດີໃຈແມ່ນບໍ່? ແມ່ນ ຄົນບ້ານເຮົາໄປ. ແມ່ນໆ. ເຮົາເຫັນເຮົາພໍ້ເຮົາກໍດີໃຈນຳນະ ແບບວ່າໄປງານອ້າຍເຮົາແມ່ນບໍ່? ແມ່ນໆ ກໍດີໃຈແຫຼະພີ່ນ້ອງເອີຍ ຖ້າເພິ່ນມາຊ່ຳນີ້ກໍ ໂອ້ຍ ສາທຸແຫຼະ. ຢືນເວົ້າໂພດໂພດ ກູບໍ່ໄດ້ຄິດວ່າເປັນນ້ອງເກດໄດ໋ ຕົວເຖົ້າມາຢູ່ເທິງ ມາຢູ່ເທິງເຕີບ. ດີໃຈຢູ່ ເຮົາກໍ ໂອ້ ບໍ່ໄດ້ເຫັນແມ່ນເປັນ 20 ປີເດ້ ຈະມາກິນ. ເພາະວ່າ ບໍ່ໄດ້ຖາມມາເກດ ເກດທັງຕົວ. ເຫັນຄົນບ້ານເຮົາໄປຮ່ວມງານອ້າຍເຮົາກໍດີໃຈ. ພີ່ນ້ອງເອີຍ ໄປ ສາມີແຕ່ທາງໝູ່ຍາວເອງຊິໄດ້ຂໍຈົບຄລິບ ປິດຄລິບກ່ອນ ພີ່ນ້ອງເອີຍເນາະ. ຂໍຂອບຄຸນຂອບຄຸນເນາະ. ບໍ່ ນອນບໍ່ເບິດ. ນອນບໍ່ເບິດ ນອນບໍ່ເບິດ. ເອົ້າ ຂອບຄຸນຂອບຄຸນພໍ່ແມ່ພີ່ນ້ອງ ຄຸຍຕາມພາສາເອື້ອຍນ້ອງ ພີ່ນ້ອງເອີຍເນາະ. ຜິດຖືກຈັ່ງໃດກໍຂໍໂທດຂໍອະໄພ ຂອບຄຸນຂອບຄຸນ ຝາກກົດໄລກົດແຊ ຝາກເປັນກຳລັງໃຈໃຫ້ໝູ່ຍາວຄືເກົ່າເດີພີ່ນ້ອງເດີເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ບາຍບາຍເນາະ.